ງາມ ງາມ. ຈັກແຫຼະ ໄປທາງໃດລະ ເຂັມນາລິກາ ມີບ່ອນຂາຍເຄື່ອງເນາະ. ມັນແມ່ນບໍ່ສວນໂຕນີ້? ບໍ່ໄດ້ແມ່ນເດ້ສວນ ໄປພຸ້ນເນາະ. ແມ່ນ. ບັນຍາກາດກຳລັງດີເນາະ ເສຍດາຍແຕ່ວ່າຢາກແດດໆແດ່ ມັນບໍ່ມີບ່ອນນັ່ງຊິວໆເນາະ. ຫັ້ນ ແບບເຮົາກໍໂຄກຄືເກົ່າ ມັນບໍ່ໄດ້ແມ່ນເດ້ ຫັ້ນເດ້ ເດ້ ສວນ ມັນຄົນລະສວນເດ້. ບໍ່ໄດ້ແມ່ນສວນຈະຕຸຈັກເດ້. ສວນ ມາບໍ່ຖືກອີກແລ້ວເດ້ ຮອບສອງ. ຫັ້ນ ສວນສະເຫຼີມພະກຽດ ພຸ້ນທາງໜ້າພຸ້ນ ສວນຈະຕຸຈັກ ທີ່ປ້າຍທີ່ພາລົງຫັ້ນເດ້. ນີ້ເປັນສວນສະເຫຼີມພະກຽດນະ. ໂອ້ ແດດ ໂຄດແດດເລີຍເນາະ ແຕ່ວ່າຍອມຮັບວ່າວິວດີ ຄັນບໍ່ແດດນີ້ແຮ່ງໂຄດຄັກເລີຍ. ນີ້ເສຍດາຍແຕ່ວ່າແດດ ແດດແຮງໂພດ ຄັນຈອງກໍບໍ່ໄດ້ເອົາມາ. ບັນຍາກາດໂຄດດີເລີຍ. ໂອ້ ຜູ້ໃຫຍ່ພຸ້ນນອນຢູ່ຮິມແຮມນ້ຳບໍ່ ນອນຢູ່ຮິມນ້ຳຊິວໆ. ນັ່ງພັກຜ່ອນເບິ່ງກ່ອນກໍໄດ້. ຖ້າແມ່ນຊ່ວງແລງໆນີ້ບັນຍາກາດດີເດ້ນີ້ ຖ່າຍຮູບກໍງາມເຖິງຂັ້ນໃດ. ປາຫຼາຍ. ນີ້ໄປນັ່ງພັກຜ່ອນກ່ອນ. ໂອ້ ພຸ້ນ ໂຄດແດດເລີຍ ແດດແຕ່ວ່າວິວດີ ວິວດີແຕ່ແດດ. ໂອ້ ເບິ່ງກ່ອນ ບັນຍາກາດ ແຕ່ໂຄດດີເລີຍ. ເສຍດາຍກ້ອງບໍ່ຢາກແຈ້ງປານໃດ ມັນຊິນັອກເອົາແຫຼະກ້ອງ. ນັ່ງໃສແຫຼະ ພຸ້ນເນາະ. ນີ້ຖ້າຖາມເຂົາ ສວນສະເຫຼີມພະກຽດ ເຮົາບໍ່ຮູ້ກໍຖາມແລ້ວ. ອໍ ນັ່ງຊິວໆ. ວ່າແມ່ນເອົາລົດຈັກ ລົດຖີບເນາະ ຂີ່ເລາະ ຄັກແລ້ວເດ້. ໂອ້ໂທ້ ບອກໄດ້ເດີ ເບິ່ງບັນຍາກາດເນາະ ໂຄດດີເລີຍ ເຕັມໄປດ້ວຍປ່າໄມ້ ແລ້ວກໍສຽງນົກ. ເສຍດາຍແຕ່ວ່າໂທລະສັບນີ້ກ້ອງມັນບໍ່ງາມຊື່ໆ ບໍ່ຊິເກັບພາບງາມໆເນາະ. ມາໄວໂພດເນາະ ຊ່ວງ 2 ໂມງມັນຍັງແດດຢູ່ ຄັນຊ່ວງ 4 ໂມງພໍດີ ຊ່ວງ 3 ຫາ 4 ໂມງພໍດີເລີຍ. ນີ້ອ້ອມໄປທາງນັ້ນກໍໄດ້ ພຸ້ນ ອ້ອມໄປພຸ້ນ. ໂອ້ ພຸ້ນເນາະ ບັນຍາກາດນັ່ງຊິວໆ ຝັ່ງນັ້ນກໍແມ່ນຕຶກງາມໆ ເຢັນໆ ລົມພັດວອຍໆເນາະ ປ່າໄມ້ຫຼາຍ ງາມ ຍອມຮັບ. ກົກອີ່ຫຍັງນີ້? ກົກໄມ້ ກ້ວຍໄມ້ບໍ? ກ້ວຍໄມ້ ດອກກ້ວຍໄມ້.